ໂດຍ ໄອນີ້ໄອຊົ່ວຄາວ ຫຼືວ່າໄອເປັນປະຈຳ? ໄອເປັນປະຈຳ. ໂດຍ ແລ້ວອາການໄອຂອງເອື້ອຍນີ້ ມັກໄອຕອນເຊົ້າ ຫຼືວ່າຕອນແລງ? ຕອນແລງໆ. ໂດຍ ໄອນີ້ໄອແຫ້ງ ຫຼືວ່າໄອມີຂີ້ສະເຫຼດແທ້? ໄອມີຂີ້ສະເຫຼດ. ໂດຍ ໄອລຽນກັນບໍ່? ແມ່ນ ໄອລຽນກັນ. ໃນການໄອຂອງເອື້ອຍນີ້ ຫ່າງກັນຄັ້ງໜຶ່ງຫ່າງກັນຈັກນາທີເອື້ອຍ? ປະມານຈັກນາທີ? 1 ຫາ 2 ນາທີ. ໂດຍ ເອື້ອຍນີ້ຮູ້ບໍ່ວ່າກ່ອນທີ່ເອື້ອຍຈະໄອເປັນຫຍັງເອື້ອຍຈຶ່ງເຮັດໃຫ້ໄອ? ກິນນ້ຳເຢັນຫຼາຍເກີນໄປ. ໂດຍ ສາເຫດທີ່ວ່າເຮັດໃຫ້ຫຼຸດອາການໄອຂອງເອື້ອຍນີ້ ເອື້ອຍເຮັດແນວໃດ? ພະຍາຍາມກິນນ້ຳອຸ່ນ. ໂດຍ ພະຍາຍາມກິນນ້ຳອຸ່ນເນາະ. ເວລາເອື້ອຍໄອ ມັນມີອາການສົມທົບບໍ່ ເຊັ່ນ ສຽງແຫບ ຮາກ ແໜ້ນໜ້າເອິກ ເຈັບໜ້າເອິກ ຫຼືວ່າໄຂ້? ມີແບບເມື່ອຍໜ້ອຍໜຶ່ງເວລາໄອອອກມາ. ເມື່ອຍເນາະ. ຜ່ານມານີ້ ເອື້ອຍເຄີຍມີພະຍາດສ່ວນໂຕບໍ່? ບໍ່ເຄີຍມີ. ໂດຍ ເຄີຍແພ້ຢາບໍ່ເອື້ອຍ? ບໍ່ ບໍ່ມີພະຍາດປະຈຳໂຕເນາະເອື້ອຍເນາະ. ຄົນໃນຄອບຄົວນີ້ເຄີຍເປັນພະຍາດຫຍັງບໍ່ ຄືແບບວ່າວັນນະໂລກ ເບົາຫວານ ຫອບຫືດ ກ່ຽວກັບ ມີ ແມ່ເຖົ້າລາວເປັນເບົາຫວານ. ເປັນແມ່ເຖົ້າເປັນເບົາຫວານເນາະ. ເອື້ອຍນີ້ ເອື້ອຍກິນເຫຼົ້າກິນເບຍຢູ່ບໍ່? ກິນ ກິນຢູ່. ກິນຄັ້ງລ່າສຸດນີ້ກິນເບິ່ງ ໜ້າຈະປະມານເດືອນແລ້ວ. ໂອ້ ເດືອນແລ້ວເນາະ. ໄປສູບຢາຢູ່ບໍ່? ບໍ່ ບໍ່ ບໍ່ເຄີຍ. ໂດຍ ນ້ອງເອື້ອຍ ກວດໃຫ້ເອື້ອຍເລີຍເນາະ. ຫຼັງຈາກເຮົາຊັກຖາມປະຫວັດຂອງຄົນເຈັບແລ້ວ ອາການຜ່ານມາຂອງຄົນເຈັບ ເຮົາກໍຈະໄດ້ເລີ່ມມາກວດໃຫ້ຄົນເຈັບເລີຍເນາະ. ໃນການກວດລະບົບຫາຍໃຈຈະມີຢູ່ສີ່ທັກສະ ຄືສັງເກດ ລູບຄຳ ແລ້ວກໍເຄາະ ຟັງ. ຂໍອະນຸຍາດເດີເອື້ອຍ ເຮົາຈະມາສັງເກດເບິ່ງມ່ານຕາຂອງຄົນເຈັບວ່າເຫຼືອງບໍ່ ແລ້ວກໍສັງເກດເບິ່ງ ຮິມປາກຂອງຄົນເຈັບວ່າມີການກຳແຫຼ້ບໍ່ ແລ້ວກໍເບິ່ງລີ້ນຂອງຄົນເຈັບວ່າເປື້ອນບໍ່ເນາະ ແລ້ວກໍສັງເກດເບິ່ງຄໍຂອງຄົນເຈັບວ່າເສັ້ນເລືອດຟູບໍ່ ແລ້ວກໍມາສັງເກດເບິ່ງໜ້າເອິກຂອງຄົນເຈັບວ່າ ໂດຍ ສັງເກດໜ້າເອິກຄົນເຈັບວ່າ ໜ້າເອິກຄົນເຈັບນີ້ສວດບໍ່ ຫຼືວ່າຫຼຸບບໍ່ ແລ້ວກໍສັງເກດເບິ່ງທ້ອງຂອງຄົນເຈັບວ່າ ທ້ອງຂອງຄົນເຈັບມີການສວດບໍ່ ຫຼືຫຼຸບບໍ່ ແລ້ວກໍເບິ່ງວ່າມີຮອຍຜ່າຕັດເກົ່າບໍ່ ແລ້ວກໍມາສັງເກດເບິ່ງແຂນຂາຂອງຄົນເຈັບວ່າມີການບວມ ແລ້ວກໍລີບບໍ່ ແລ້ວກໍສັງເກດເບິ່ງມືຂອງຄົນເຈັບມີການກຳແຫຼ້ບໍ່ ຫຼືວ່າບຸ້ມຄືໄມ້ຕີກອງບໍ່ ເລັບຕີນຂອງຄົນເຈັບຄືກັນເນາະ ເລັບມືເລັບຕີນເນາະ. ຫຼັງຈາກເຮົາສັງເກດເບິ່ງແລ້ວ ເຮົາກໍຈະມາລູບຄຳໃຫ້ຄົນເຈັບເນາະ. ໃນການລູບຄຳຂອງຄົນເຈັບນີ້ ໃນການລູບຄຳຂອງຄົນເຈັບ ຈະລູບຄຳມີສອງຢ່າງ ກໍຄື ເຮົາຈະລູບຄຳເບິ່ງການສັ່ນສະເທືອນຂອງປອດ ແລ້ວກໍການຂະຫຍາຍຕົວຂອງຖົງລົມປອດເນາະ. ໂດຍ ເຮົາຈະໃຊ້ມືສອງຂ້າງຄຳບໍລິເວນຫຼັງຂອງຄົນເຈັບ ແລ້ວຄົນເຈັບນັ່ງ ໜຶ່ງ ສອງ ສາມ ຄືໃຫ້ນັ່ງ ໜຶ່ງ ສອງ ສາມ ໂດຍ ໜຶ່ງ ສອງ ສາມ ຄືຊິໄດ້ບໍ່? ໜຶ່ງ ສອງ ສາມ ໂດຍ ເພາະວ່າໃນການລູບຄຳແບບນີ້ ເພາະວ່າເຮົາບໍ່ໝັ້ນໃຈ ເຮົາຈະໃຊ້ຫຼັງມືຄຳກໍໄດ້ເນາະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂດຍ ຫຼັງຈາກນັ້ນເຮົາຈະມາລູບຄຳເບິ່ງການຂະຫຍາຍຕົວຂອງຖົງລົມປອດເນາະ. ເຮົາຈະໃຊ້ມືນິ້ວໂປ້ງເຮົາເນັ້ນໄປລູບຄຳບໍລິເວນກະດູກຂ້າງທີ 9 ຫຼືວ່າ 10 ເນາະ. ຄົນເຈັບຫາຍໃຈເຂົ້າ ແລ້ວເຮົາຈະໃຫ້ຄົນເຈັບ ເຮົາຈະໃຫ້ຄົນເຈັບກອດເອິກ. ໂດຍ ໄດ້ແລ້ວເນາະ. ແລ້ວກໍເຮົາຈະມາເຄາະຟັງເນາະ. ໃນການເຄາະຟັງ ຈະຟັງວ່າປອດຂອງຄົນເຈັບມີການໂປ່ງແຮງບໍ່ ຫຼືວ່າຕັນແຮງບໍ່. ຖ້າວ່າໂປ່ງແຮງ ກໍຈະເປັນ ຄົນເຈັບກໍຈະເປັນປອດອັ່ງອາກາດເນາະ. ຖ້າວ່າຕັນແຮງ ຄົນເຈັບກໍຈະມີອາການແບບວ່ານ້ຳຖ້ວມປອດບໍ່ ຫຼືວ່າມີກ້ອນເນື້ອໃນປອດບໍ່ເນາະ. ໂດຍເຮົາຈະໃຊ້ມືເຮົາມາຢູ່ນີ້ ແລ້ວກໍເຄາະຢູ່ຫວ່າງກະດູກຂ້າງຂອງຄົນເຈັບເນາະ. ຕໍ່ໄປເຮົາຈະມາກອດ ຫຼັງຈາກລູບຄຳແລ້ວ ກອດຂອງແບບແມ່ນ ໂດຍ ຫຼັງຈາກນັ້ນເຮົາກໍຈະມາຟັງເບິ່ງສຽງປອດຄົນເຈັບເນາະ ຟັງຫາສຽງຜິດປົກກະຕິເນາະ. ໂດຍ ໃຫ້ເອື້ອຍຫາຍໃຈເຂົ້າເລິກໆ ແລ້ວກໍເງີຍໜ້າຂຶ້ນໜ້ອຍໜຶ່ງ ແລ້ວກໍອ້າປາກໜ້ອຍໜຶ່ງເດີເອື້ອຍ. ຫາຍໃຈເຂົ້າ. ກວດລະບົບຫາຍໃຈຂອງນ້ອງແມ່ນບໍ່ພຽງສ່ຳນີ້.